ບາຍດີ, ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວັດຖຸທີ່ມີຂະໜາດຕ່າງກັນ ຄື ວັດຖຸທີ່ມີຂະໜາດນ້ອຍສາມາດດຶງວັດຖຸທີ່ມີຂະໜາດໃຫຍ່ຂຶ້ນໄດ້ເນາະ. ເຊິ່ງອຸປະກອນຂອງຂ້າພະເຈົ້າກໍມີໝາກນ້ຳນົມສອງໜ່ວຍ ຄືໜ່ວຍນີ້ຈະນ້ອຍກວ່າໜ່ວຍນີ້ ແລະ ຈະມີເຊືອກ, ເຫຼັກ, ໄມ້ ແລ້ວກະປໍບິກເນາະ. ເລື່ອງປໍນີ້ ຫຼືວ່າເປັນແກນໃນການປິ່ນນີ້ນະ ເຮົາຈະໃຊ້ປໍອັນໃດກໍໄດ້ທີ່ສາມາດແຂງເນາະ ທີ່ແຂງ. ແລ້ວກະໄມ້ ໄມ້ໂຕນີ້ເຮົາຈະເປັນຕົວກັ້ນ ເພື່ອບໍ່ໃຫ້ໝາກນ້ຳນົມໜ່ວຍນ້ອຍນະຫຼຸດອອກໄດ້ເນາະ. ບັດນີ້ເຮົາມາເລີ່ມການທົດລອງເລີຍວ່າ ໝາກນ້ຳນົມໜ່ວຍນ້ອຍນະ ສາມາດດຶງໝາກນ້ຳນົມໜ່ວຍໃຫຍ່ຂຶ້ນໄດ້ ຊິຂຶ້ນໄດ້ຫຼືບໍ່ໄດ້ນະ ເຮົາເບິ່ງການທົດລອງເນາະ. ຖ້າມັນຂຶ້ນໄດ້ນະ ມັນເປັນຍ້ອນຫຍັງ? ເຮົາເບິ່ງການທົດລອງເລີຍ. ນີ້ ສັງເກດເຫັນວ່າ ເຊືອກເບື້ອງທີ່ມີໝາກນ້ຳນົມໜ່ວຍໃຫຍ່ນີ້ເນາະ ຈະຍາວກວ່າເບື້ອງທີ່ມັດໃສ່ກັບໜ່ວຍນ້ຳນົມທີ່ເປັນໜ່ວຍນ້ອຍເນາະ. ເຮົາເບິ່ງການທົດລອງເລີຍ. ເຫັນບໍ່? ເຮົາສັງເກດເຫັນບໍ່? ຈະເຮັດໃຫ້ສາຍເຊືອກຂອງໝາກນ້ຳນົມທີ່ເປັນໜ່ວຍໃຫຍ່ນະ ສັ້ນເຂົ້າ ສັ້ນເຂົ້າ ແລ້ວເຊືອກຂອງຕົນເອງນະ ຈະຍາວອອກ ຍາວອອກ. ມັນມີການສະຫຼັບກັນເນາະ, ມັນຈະມີການສະຫຼັບກັນ ຄືຈາກເບື້ອງທີ່ເຄີຍສັ້ນກາຍເປັນຍາວ ແລະ ຈາກເບື້ອງທີ່ເຄີຍຍາວກາຍເປັນສັ້ນ. ເວົ້າງ່າຍໆວ່າ ໝາກນ້ຳນົມໜ່ວຍນ້ອຍນະ ສາມາດເຮັດໃຫ້ໝາກນ້ຳນົມໜ່ວຍໃຫຍ່ຂຶ້ນໄດ້ ແບບຍົກຂຶ້ນໄດ້ຫັ້ນນະ. ອັນນີ້ກໍຍ້ອນວ່າ ເຮົາສັງເກດເຫັນບໍ່ວ່າ ເມື່ອເວລາເຮົາແກວ່ງໝາກນ້ຳນົມໜ່ວຍນ້ອຍນີ້ນະ ເຊິ່ງວ່າມັນຈະເປັນການເຄື່ອນທີ່ໝູນບໍ່? ເຊິ່ງລວງການເຄື່ອນທີ່ຂອງມັນຫັ້ນນະ ມັນຈະເຂົ້າຫາສູນກາງເນາະ, ລວງຂອງມັນນະ ລວງການເຄື່ອນທີ່ຂອງມັນຈະເຂົ້າສູນກາງ ຫຼືເວົ້າອີກໜຶ່ງວ່າ ມັນຈະມີແຮງເຂົ້າສູນ ຈຶ່ງເຮັດໃຫ້ໝາກນ້ຳນົມໜ່ວຍໃຫຍ່ນີ້ນະ ດຶງຂຶ້ນໄດ້ຫັ້ນນະ. ໝາກນ້ຳນົມໜ່ວຍນ້ອຍນະ ສາມາດດຶງໝາກນ້ຳນົມໜ່ວຍໃຫຍ່ນະຂຶ້ນໄດ້ ກໍຍ້ອນສາເຫດອັນນີ້ແຫຼະເນາະ. ຈາກການທົດລອງກ່ຽວກັບຂະໜາດຂອງວັດຖຸທີ່ຕ່າງກັນນີ້ນະ ກໍຈົບລົງພຽງເທົ່ານີ້ເນາະ. ສຳລັບມື້ນີ້ຂ້າພະເຈົ້າຂໍລາໄປກ່ອນ. ຂໍຂອບໃຈ.